ໃນວັນທີ 10 ກໍລະກົດ 2026 ຢູ່ທີ່ສະໂມສອນໃຫຍ່ກະຊວງປ້ອງກັນຄວາມສະຫງົບສະໜາມມ້າ, ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄລຍະ 5 ປີ 2021 ຫາປີ 2025 ພ້ອມທັງຜ່ານທິດທາງແຜນການໂຄງການພັດທະນາແມ່ຍິງໄລຍະ 5 ປີ 2026 ຫາປີ 2030 ແລະ ປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໂດຍການເປັນປະທານຂອງສະຫາຍພັນເອກ ນາງ ບຸນທະວີ ພິລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ແລະ ເປັນກຽດເຂົ້າຮ່ວມຂອງສະຫາຍພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາສະຫາຍຄະນະບໍລິຫານງານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ປະທານ, ຮອງປະທານສະຫະພັນແມ່ຍິງຮາກຖານ ພ້ອມໂດຍສະມາຊິກແມ່ຍິງທົ່ວກະຊວງປ້ອງກັນຄວາມສະຫງົບເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍພັນເອກ ນາງ ບຸນທະວີ ພິລາວັນ ໄດ້ຜ່ານຮ່າງບົດສະຫຼຸບ ເຊິ່ງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວທີ່ພົ້ນເດັ່ນໃນໄລຍະ 5 ປີທີ່ຜ່ານມາ. ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ປັດຈຸບັນມີຄະນະພັກຮາກຖານ 163 ໜ່ວຍຂຶ້ນກັບ, ມີ 17 ຮາກຖານຂຶ້ນກັບສະຫະພັນແມ່ຍິງກະຊວງ, ມີສະມາຊິກທັງໝົດ 4,775 ສະຫາຍ. ຜ່ານການປະເມີນຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ເປັນພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ, ສາມາດຕີລາຄາໄດ້ວ່າ ສະມາຊິກແມ່ຍິງປ້ອງກັນຄວາມສະຫງົບສ່ວນໃຫຍ່ມີຄຸນສົມບັດ, ທັດສະນະການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວິຊາສະເພາະ ແລະ ເປັນຄັນທຸງໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຜ່ານການປະເມີນສາມາດຄັດເລືອກ ແລະ ຢັ້ງຢືນນາມມະຍົດ 3D ປະເພດ 1 ໄດ້ເຖິງ 90 ສ່ວນຮ້ອຍຂຶ້ນໄປ ຂອງຈຳນວນສະມາຊິກທັງໝົດ. ພ້ອມດຽວກັນນີ້, ໃນກອງປະຊຸມສະຫາຍພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ເພື່ອຈົດຈຳຄຸນງາມຄວາມດີ, ຄວາມເສຍສະຫຼະ ແລະ ບົດບາດອັນຍິ່ງໃຫຍ່ຂອງແມ່ຍິງລາວໃນແຕ່ລະຍຸກແຕ່ລະສະໄໝ, ໂດຍສະເພາະແມ່ນການປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ, ກໍຄືການປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ, ພ້ອມທັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະບໍລິຫານງານ ແລະ ສະມາຊິກສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບຍາດມາໄດ້. ຈາກນັ້ນໄດ້ເນັ້ນໜັກໃຫ້ເອົາໃຈໃສ່ບາງດ້ານ ເປັນຕົ້ນແມ່ນສືບຕໍ່ສຶກສາອົບຮົມການເມືອງນຳພາແນວຄິດ, ເພີ່ມທະວີຄວາມສາມັກຄີພາຍໃນ, ຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ຫັນປ່ຽນວິທີການເຮັດວຽກໃຫ້ທັນສະໄໝ ແລະ ຕັ້ງໜ້າຜັນຂະຫຍາຍທິດທາງແຜນການ 5 ປີຕໍ່ໜ້າ, ປີ 2026 ຮອດປີ 2030 ໃຫ້ປາກົດຜົນເປັນຈິງ, ເພື່ອສ້າງຂະບວນການແມ່ຍິງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ. ໃນຕອນທ້າຍກອງປະຊຸມໄດ້ມີການມອບໃບຍ້ອງຍໍ, ໃບຊົມເຊີຍໃຫ້ບຸກຄົນ, ຄະນະສະຫະພັນແມ່ຍິງຮາກຖານທີ່ດີເດັ່ນໃນການປະຕິບັດຂໍ້ແຂ່ງຂັນ 3D ໄລຍະ 5 ປີ 2021 ຫາປີ 2025 ແລະ ມອບໃບຍ້ອງຍໍໃຫ້ໜ່ວຍສະຫະພັນແມ່ຍິງຮາກຖານ, ບຸກຄົນດີເດັ່ນ 3D ປະເພດ 1 ແລະ ປະເພດ 2 ເປັນກຽດມອບໂດຍສະຫາຍພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ.